ແລ້ວກໍສະບາຍດີທັກທາຍເນາະ ພີ່ນ້ອງປະຊາຊົນຢູ່ເມືອງລາວເນາະ. ນີ້ກໍຊິໄດ້ມາເວົ້າເລື່ອງຂອງຢາງເນາະ ຢາງເພິ່ງກຣີດຂຶ້ນມາໃໝ່ເນາະ ໃນສະເພາະລະຫວ່າງທີ່ຍັງຕາມຈັບຄົນຮ້າຍຍັງບໍ່ໄດ້ໄດ້ເນາະ ຊື່ກໍວ່າເປັນຊື່ວ່າທ້າວຄຳແລ້ວເນາະ ຜົວນາງໜູ ລູກເຂີຍຕາໜ້ອຍນີ້ແຫຼະເນາະ ໄດ້ນຳນ້ຳກົດ ຫຼືວ່າຢາຂ້າຫຍ້າເນາະ ໄປທາໜ້າຢາງເນາະ ເຊິ່ງຂ້າພະເຈົ້າໄດ້ເຫັນ ແລ້ວກໍບອກກ່າວຕັກເຕືອນໄປວ່າ ຖ້າເຫັນເທື່ອນີ້ເທື່ອໜ້າຈະດຳເນີນການກົດໝາຍຕາມ ສປປ ລາວເນາະ ແຕ່ກໍຍັງເຮັດຢູ່ເລື້ອຍມານະ. ອັນນີ້ກໍຝາກໃຫ້ນ້ອງພໍ່ແມ່ປະຊາຊົນນະ ທີ່ເຫັນຄລິບນີ້ແລ້ວເນາະ ກໍໃຫ້ຊ່ອຍເບິ່ງ ແລ້ວກໍຊ່ອຍແຍງເນາະ ຕາມຈັບທ້າວຄຳມາລົງໂທດຕາມກົດໝາຍບ້ານເມືອງໃຫ້ຈົ່ງໄດ້ເນາະ. ອັນນີ້ກໍຂໍຂອບໃຈເນາະ.